ວັນທີ 14 ກໍລະກົດ 2026 ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໄດ້ຈັດກອງປະຊຸມຄະນະກຳມະການຊີ້ນຳແຜນງານບີຄົວ ຢືນຢັນອີກຄັ້ງກ່ຽວກັບການຮ່ວມມືອັນໜັກແໜ້ນ ແລະ ຍາວນານ ໂດຍການເປັນປະທານຮ່ວມຂອງປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ເບນນິຕາ ຊາເມີວິວ ຮອງເອກອັກຄະລັດຖະທູດອົດສະຕາລີ, ມີຄະນະກົມ, ບັນດາຮອງເຈົ້າແຂວງ, ຄະນະຫົວໜ້າພະແນກສຶກສາທິການ ແລະ ກິລາແຂວງຈາກ 18 ແຂວງ ແລະ ຜູ້ອຳນວຍການວິທະຍາໄລຄູແປດແຫ່ງໃນທົ່ວປະເທດ. ປະລິນຍາເອກ ນາງ ດາລາວອນ ກິດຕິພັນ ໄດ້ກ່າວວ່າ ການຮ່ວມມືລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ລັດຖະບານອົດສະຕາລີ ໄດ້ສ້າງໝາກຜົນທີ່ແທ້ຈິງ ແລະ ຍືນຍົງຕໍ່ຄຸນນະພາບການສຶກສາຊັ້ນປະຖົມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພວກເຮົາຂໍສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ການສະໜັບສະໜູນໄລຍະຍາວຂອງລັດຖະບານອົດສະຕາລີ, ເຊິ່ງໄດ້ຊ່ວຍສົ່ງເສີມລະບົບການສຶກສາຂອງພວກເຮົາ ແລະ ປັບປຸງໂອກາດໃຫ້ແກ່ເດັກນ້ອຍໃນທົ່ວປະເທດ, ໂດຍສະເພາະຜູ້ທີ່ຢູ່ເຂດຫ່າງໄກ ແລະ ຜູ້ທີ່ດ້ອຍໂອກາດ. ການສຶກສາແມ່ນພື້ນຖານຂອງຊາດທີ່ເຂັ້ມແຂງ ແລະ ຈະເລີນຮຸ່ງເຮືອງ. ພວກເຮົາຫວັງວ່າຈະໄດ້ສືບຕໍ່ການຮ່ວມມືທີ່ສຳຄັນນີ້ ເພື່ອປະກອບສ່ວນເຂົ້າໃນການພັດທະນາປະເທດຊາດ, ສ້າງລະບົບການສຶກສາທີ່ສົ່ງເສີມການຮຽນຮ່ວມ ແລະ ມີປະສິດທິພາບຫຼາຍຂຶ້ນເພື່ອເດັກທຸກຄົນ. ເມື່ອຄູໄດ້ຮັບການຝຶກອົບຮົມ, ການສະໜັບສະໜູນທີ່ດີຂຶ້ນ, ເຂົາເຈົ້າຈະສາມາດຕອບສະໜອງຄວາມຕ້ອງການໃນການຮຽນຮູ້ຂອງນັກຮຽນໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ດ້ວຍວິທີການນີ້, ວຽກງານຂອງແຜນງານບີຄົວໄດ້ຊ່ວຍປັບປຸງການສອນໃນຫ້ອງຮຽນ ແລະ ການຮຽນຂອງນັກຮຽນ, ໂດຍສະເພາະສຳລັບເດັກໃນເຂດຫ່າງໄກ ແລະ ຜູ້ທີ່ພົບອຸປະສັກໃນການຮຽນ ແລະ ການຂະຫຍາຍເວລາຂອງແຜນງານ ເກີດຂຶ້ນໃນໄລຍະເວລາທີ່ສຳຄັນຂອງລາວ, ເພາະວ່າລັດຖະບານໄດ້ເລີ່ມຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດສະບັບທີ 10 ປີ 2026 ຫາ 2030 ແລະ ແຜນພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາ ປີ 2026 ຫາ 2030. ບຸລິມະສິດຂອງແຜນງານບີຄົວແມ່ນສອດຄ່ອງກັບແຜນແຫ່ງຊາດ, ໂດຍສະເພາະໃນຂົງເຂດການເຂົ້າເຖິງການສຶກສາທີ່ມີຄຸນນະພາບ, ສົ່ງເສີມການຮຽນຮ່ວມ ແລະ ການພັດທະນາລະບົບການສຶກສາ. ສ່ວນທ່ານນາງ ເບນນິຕາ ຊາເມີວິວ ກໍໄດ້ກ່າວວ່າ ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ຢືນຢູ່ຄຽງຂ້າງກະຊວງສຶກສາທິການ ແລະ ກິລາ ໃນການສະໜັບສະໜູນການສຶກສາທີ່ມີຄຸນນະພາບໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພວກເຮົາຮູ້ວ່າການຮຽນຂັ້ນພື້ນຖານແມ່ນມີຄວາມຈຳເປັນສຳລັບການພັດທະນາເສດຖະກິດ ແລະ ສັງຄົມໃນໄລຍະຍາວ. ພວກເຮົາເຊື່ອວ່າເດັກທຸກຄົນ, ລວມທັງເດັກຍິງ ແລະ ເດັກຊາຍ ທີ່ຢູ່ເຂດຫ່າງໄກ ຫຼື ດ້ອຍໂອກາດ, ຄວນໄດ້ຮັບໂອກາດເຂົ້າຮຽນ ແລະ ປະສົບຜົນສຳເລັດ. ຄວາມກ້າວໜ້າທີ່ບັນລຸໄດ້ຜ່ານແຜນງານບີຄົວ ສະແດງໃຫ້ເຫັນວ່າການຮ່ວມມືທີ່ເຂັ້ມແຂງສາມາດສົ່ງຜົນດີໄດ້ຄືແນວໃດ. ພວກເຮົາຫວັງວ່າຈະໄດ້ສືບຕໍ່ເຮັດວຽກຮ່ວມກັນໃນອະນາຄົດ. ການຂະຫຍາຍເວລາຂອງແຜນງານບີຄົວໄດ້ເປັນຂີດໝາຍອັນສຳຄັນໃນໄລຍະໃໝ່, ໂດຍອີງໃສ່ລະບົບທີ່ເຂັ້ມແຂງທີ່ໄດ້ສ້າງຕັ້ງຂຶ້ນແລ້ວ, ໄລຍະເວລາເພີ່ມຕື່ມ 2 ປີ, ເນັ້ນເຖິງການສົ່ງເສີມການເປັນເຈົ້າການນຳພາວຽກງານທີ່ໄດ້ປະຕິບັດໃນທົ່ວປະເທດ, ການນຳພາຂັ້ນທ້ອງຖິ່ນ ແລະ ການນຳໃຊ້ບັນດາຂໍ້ພົບເຫັນ ຫຼື ນຳພາການປັບປຸງຂົງເຂດວຽກງານທີ່ສຳຄັນປະກອບມີ ຄວາມສະເໝີພາບຍິງຊາຍ ແລະ ການເປັນຜູ້ນຳຂອງແມ່ຍິງ, ການສຶກສາຮຽນຮ່ວມ, ການພັດທະນາດ້ານພາສາ, ການຮັບມືຕໍ່ກັບການປ່ຽນແປງດິນຟ້າອາກາດ ແລະ ການສະໜັບສະໜູນເດັກພິການ ແລະ ເດັກທີ່ເວົ້າພາສາລາວບໍ່ເປັນຫຼັກຢູ່ໃນຄອບຄົວໄດ້ດີຂຶ້ນ ແລະ ພວກເຮົາກຳລັງຊ່ວຍສ້າງທັກສະໃຫ້ແກ່ເດັກ ແລະ ໄວໜຸ່ມຂອງລາວເພື່ອອະນາຄົດຂອງເຂົາເຈົ້າ ແລະ ເພື່ອການພັດທະນາປະເທດໃຫ້ມີທ່າແຮງຂອງຕົນເອງ ແລະ ມີຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນ.